ໄດ້ມີພິທີປະກາດການຈັດຕັ້ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງໄດ້ມີຂຶ້ນໃນວັນທີ 18 ມິຖຸນາ 2025 ນີ້. ໂດຍການເຂົ້າຮ່ວມຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ, ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍນາງ ບຸນຄຳ ວໍລະຈິດ, ກຳມະການສູນກາງພັກ, ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ລິນຄຳ ດວງສະຫວັນ, ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍບັນດາສະຫາຍຄະນະປະຈຳພັກ, ຮອງລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງ, ໂດຍປະຕິບັດຕາມມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ສະບັບເລກທີ 03/ຄບສພ ລົງວັນທີ 12 ມີນາ 2025, ມະຕິກອງປະຊຸມຂອງສະພາແຫ່ງຊາດ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ ສະບັບເລກທີ 05/ສພຊ ລົງວັນທີ 20 ມີນາ 2025 ເຊິ່ງໄດ້ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການ, ໃນນີ້ຮວມເອົາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້ ເອີ້ນວ່າ ກະຊວງກະສິກຳ ແລະ ສິ່ງແວດລ້ອມ. ໂຄງປະກອບກົງຈັກການຈັດຕັ້ງກ່ອນໂຮມກະຊວງຄື ກະຊວງກະສິກຳ ແລະ ປ່າໄມ້ ປະກອບມີກົງຈັກຂັ້ນກົມ 14 ຫົວໜ່ວຍ, ໜຶ່ງຫ້ອງການ, 11 ກົມ, ສອງສະຖາບັນ, ຫົວໜ່ວຍວິຊາການລະດັບສອງ ເກົ້າຫົວໜ່ວຍ, ກົງຈັກຂັ້ນພະແນກທີ່ຂຶ້ນກັບກົມ ແລະ ທຽບເທົ່າ 109 ຫົວໜ່ວຍ. ສຳລັບກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ປະກອບມີກົງຈັກຂັ້ນກົມ 12 ຫົວໜ່ວຍ, ໜຶ່ງຫ້ອງການ, 10 ກົມ ແລະ ໜຶ່ງກອງເລຂາ, ກົງຈັກຂັ້ນພະແນກທີ່ຂຶ້ນກັບກົມ ແລະ ທຽບເທົ່າ 58 ຫົວໜ່ວຍ. ສັງລວມຈຳນວນກົງຈັກຂັ້ນກົມກ່ອນໂຮມມີ 26 ຫົວໜ່ວຍ, ຫົວໜ່ວຍວິຊາການລະດັບສອງ ເກົ້າຫົວໜ່ວຍ, ກົງຈັກຂັ້ນພະແນກທີ່ຂຶ້ນກັບກົມ ແລະ ທຽບເທົ່າ 167 ຫົວໜ່ວຍ. ດ້ານບຸກຄະລາກອນ ມີພະນັກງານລັດຖະກອນທັງໝົດ ໂຮມຈາກສອງກະຊວງ 2,327 ຄົນ, ຍິງ 931 ຄົນ. ຈຳນວນດັ່ງກ່າວບໍ່ລວມເອົາພະນັກງານລັດຖະກອນສັງກັດຢູ່ໃນຂັ້ນທ້ອງຖິ່ນ. ຜ່ານການປັບປຸງກົງຈັກການຈັດຕັ້ງ, ຄະນະພັກຂັ້ນເທິງໄດ້ກຳນົດໂຄງປະກອບກົງຈັກການຈັດຕັ້ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ມີ 18 ຫົວໜ່ວຍຂັ້ນກົມ ແລະ ເກົ້າຫົວໜ່ວຍວິຊາການລະດັບສອງ. ຈາກນັ້ນ, ສະຫາຍ ຜາຄຳ ອິນແສງ ຮອງຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ກໍໄດ້ຜ່ານມະຕິຕົກລົງສ້າງຕັ້ງອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ຈຳນວນ 11 ສະຫາຍ. ໃນນັ້ນ, ບົ່ງຕົວແຕ່ງຕັ້ງສະຫາຍ ລິນຄຳ ດວງສະຫວັນ ເປັນເລຂາຄະນະພັກກະຊວງ, ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫາຍ ໄຊນະຄອນ ອິນທະວົງ ເປັນຮອງເລຂາຄະນະພັກກະຊວງ, ເປັນຮອງລັດຖະມົນຕີ, ສະຫາຍ ກີແກ້ວ ສິງນາວົງ ເປັນຄະນະປະຈຳພັກກະຊວງ ທັງເປັນຮອງລັດຖະມົນຕີ, ສະຫາຍ ຈັນທະເນດ ບົວລະພາ ເປັນຄະນະປະຈຳພັກກະຊວງ ແລະ ທັງເປັນຮອງລັດຖະມົນຕີ, ສະຫາຍ ນາງ ຈັນທະຄອນ ບົວລະພັນ ເປັນຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມທັງແຕ່ງຕັ້ງຫົວໜ້າພະແນກການ, ບັນດາກົມທຽບເທົ່າ ແລະ ຫົວໜ່ວຍວິຊາການລະດັບສອງ ອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນຕໍ່ພິທີວ່າ ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນປະຕິບັດຕາມມະຕິທັດສະນະຊີ້ນຳຂອງພັກ ແລະ ຄວາມຈຳເປັນພາວະວິໄສຄະນະບໍລິຫານງານພັກສູນກາງ. ພັກໄດ້ຄົ້ນຄວ້າ, ປຶກສາຫາລືຢ່າງເລິກເຊິ່ງ, ກົງໄປກົງມາ ແລະ ໄດ້ເປັນເອກະພາບຕໍ່ກັບຄວາມຈຳເປັນ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານຕົວຈິງ, ແຕ່ອາດຈະບໍ່ຖືກໃຈໝົດທຸກຄົນ, ແຕ່ແມ່ນການຈັດຕັ້ງປະຕິບັດຕາມຫຼັກການລວມສູນປະຊາທິປະໄຕຢ່າງເຄັ່ງຄັດ. ຫຼັງຈາກມີການປັບປຸງ, ແນ່ນອນຫຼາຍຢ່າງກໍມີການປ່ຽນແປງໄປໃນທິດທາງທີ່ດີຂຶ້ນ.